ສະບາຍດີ FC ທຸກຄົນ. ຕອນນີ້ເຮົາກໍມາແຕ່ສົ່ງເຂີຍເນາະ ຄືບ່າວຮຽງເນາະ ເຮົາກໍມາເຖິງບ້ານເປັນທີ່ຮຽບຮ້ອຍ ບ້ານໃຫຍ່ກໍເດ້. ຕອນນີ້ເຮົາກະ ອັນນັ້ນເນາະ ເຄຍພື້ນທີ່ກະແມ່ນເນາະ ຫຼືວ່າເກັບເຕັນຊ່ອຍອັນເຈົ້າຂອງເພິ່ນ ເບິດງຽບປານຫຍັງບາດນີ້. ຜູ້ເກັບເຕັນກັບເກັບລັງເບຍນີ້ເດ້ ອ້າຍໃຫຍ່ບ່າວຮຽງ. ພານປ່າພໍແລ້ວ ສາມສີ່ແລ້ວ ມີແຕ່ໂຕແລ້ວເວົ້າ. ພານປ່ານີ້ມັນ ຕາມັນເຊື່ອມແລ້ວ ຍັງແຕ່ຊິເອົາໄມ້ຄ້ຳໄວ້ ແຕ່ພານໃຫຍ່ກໍຈະຖອດເສື້ອພຸ້ນ. ອີຫຍັງເອີຍ ພານໃຫຍ່ນີ້ ບໍ່ ເຮົາວ່າແມ່ໝາກກະລອກ ບໍ່ແມ່ນ ໂອ້ຍ ຢ້ານວ່າເປັນພໍ່ໝາກກະລອກ ບໍ່. ໂອ້ ແມ່ນ ມາແຕ່ຂຶ້ນເວທີນະ ຜູ້ສາວນັກຮ້ອງຫຼາຍ ໄລ່ໜີ. ຂ້ອຍກໍເລີຍວ່າໝາກກະລອກ ບໍ່ແມ່ນເນາະ ເອົາເຕັນລົງ ທີນີ້ຄົນສາມສີ່ຄົນນີ້ເນາະທຸກຄົນ ມັນກໍ ຄ່ຳບໍ່? ຍັງວ່າເມືອລະລະ. ໂອ້ ແນວນັ້ນບໍ່? ໂອ້ເຮີ້ຍ ເທ່ເຮີ້ຍ ຍັງ ຂ້ອຍບໍ່ບາດນີ້? ໂອເຄ ໂອເຄ ຂໍກ່ອນບາດໜຶ່ງ. ນີ້ເຮົາກໍລົງ ເອົາລົງຫັ້ນແຫຼະເນາະ ເອົາລົງໄວ້ໃຫ້ຜູ້ເຈົ້າຂອງເພິ່ນແກ້ອອກເສື້ອຜ້າມັນ ແຕ່ວ່າຍັງສອງອັນນີ້ເດ້ ສອງເຕັນນີ້ ເຮົາກໍຊິເອົາລົງໄວ້ໃຫ້ມັນ ຄວາມຄົນບໍ່ຫຼາຍເນາະ ຄົນບໍ່ຫຼາຍກໍເລີຍເອົາລົງໄວ້ ລົງໄວ້ກ່ອນ ຈັ່ງແກ້ຜ້າມັນອີກທີເນາະທຸກຄົນ. ເອົາເດີ ເອົາເດີ ເອົາລົງ ເອົາລົງອີກ ເອົາລົງ ລົງ ພໍ ພໍ ປ່ອຍອອກ ຮະ ເອົາລົງບໍ່ ເອົາລົງເລີຍບໍ່? ລົງເລີຍ ລົງເລີຍ. ຄົນບໍ່ຫຼາຍເນາະທຸກຄົນ ມັນບໍ່ແມ່ນມືອາຊີບ ແມ່ນໆ ບໍ່ແມ່ນມືອາຊີບ ມີແຕ່ມືອາຊີບ. ສອງແລ້ວ ສອງແລ້ວ ມີແຮງແລ້ວ ເຈັດ 79 ແມ່ນບໍ່? 80 180 ຍັງ 79 ໜ່ວຍແມ່ນບໍ່? ບາດແລ້ວຂ້ອຍຊິຫາເບິ່ງດອກປ້າ ຫັ້ນແຫຼະຈັ່ງວ່າ ງຽບປານຫຍັງບາດນີ້ ເຫຼືອແຕ່ນີ້. ເຫຼືອເຕັນສາມເຕັນກໍຄືຊິລຽບຮ້ອຍແລ້ວທຸກຄົນ. ເບຍນີ້ເຈົ້າຂອງເຂົາມາເອົາເອງ ແກັດມັນ. ອັນນີ້ກະສ່ວນທີ່ວ່າເຮົາເກັບຄວາມສະອາດເນາະ ອັນນີ້ເດ້ ຫຼັງງານແຕ່ງ ຫຼັງຈົບແລ້ວ. ກະທຳມະດາເຂົາເອີ້ນວ່າລ້າງຈານໃນງານແຕ່ງໄດ໋ນີ້ ບາດນີ້ພວກເຮົາຍັງເຊັກຂອງເພິ່ນກໍບໍ່ທັນໄດ້ຄົບ ຖ້ວຍບ່ວງນີ້ກໍເນາະ ລ້າງແລ້ວ ອັນສະເພາະແມ່ຄົວເຮົາລ້າງຖ້າແລ້ວ ຕອນໄປສົ່ງເຂີຍ. ແຮະ ເມົາບໍ່ພູລະດາ? ບໍ່ ບໍ່ໄດ້ກິນມື້ນີ້. ແຮະ ບໍ່ໄດ້ກິນ. ເຈົ້າໄປຂັບລົດແນວໃດເຊົ້າ? ຮະ? ເຈົ້າຂັບລົດແນວໃດຊະ? ມັນຖືກກັບຫົວ. ໂອ້ ແນມບໍ່ເຫັນ ເພາະວ່າມັນແຄບຫັ້ນເນາະ ທາງເຮົາເຂົ້າມັນແຄບແມ່ນບໍ່? ໃນໝ່ອງຈອດລົດຫັ້ນແຫຼະ. ອັນນັ້ນ ຊຸດອັນທີ່ວ່າ ມາ ມາ ເຂົ້າກັນບໍ່ຍັງນີ້ ເຫຼົ້າກັບມ່ວນກິນກັນນີ້ ກິນເຂົ້ານີ້ ຍ່າງໃສ່ຄວາຍເດ້. ໂອ້ ຂອງແທ້ເອີຍ. ລົງມາ ລົງມາ. ໃສ່ກ້ວຍເດີ. ເຈົ້າຍັງຢູ່ເດ້. ມາ ມາເອີຍ ກິນເຂົ້າມາ. ເມື່ອຄືນນີ້ຮອດ 5 ທຸ່ມເນາະ ນອກໃຜນອກມັນ ສະຫຼົບໃຜສະຫຼົບມັນ ຮອດ 5 ທຸ່ມຄືນນີ້ ເບິດເບຍຫ້າແກັດ. ມາ ເຮົາມາສະຫຼຸບກັນວ່າ ເບິດຈັກແກັດຄືນນີ້ ຫ້າ ຕອນເຊົ້າມາອີກສອງນີ້. ອັນນີ້ກໍຄືຜູ້ໃຫຍ່ເພິ່ນສະຫຼຸບເນາະ ທີ່ວ່າວຽກງານບ່າວຮຽງເນາະ ເພິ່ນກໍໄດ້ສະຫຼຸບວ່າຈຸດດີຈຸດອ່ອນ. ບໍ່ມີໃຜວ່າຊິເວົ້າສຽດສີກັນແນວນັ້ນເນາະ. ໂຕນີ້ເວົ້າແລ້ວເລື່ອງຜົວເມຍສຽງລົງພຽງ ຈັກຊິຮັບແຂກ ຈັກຊິ ກູຊິນ ມັນກໍຫຼາຍຂະແໜງ ຈັ່ງຊັ້ນ ທາງເຈົ້າພາບເພິ່ນຈະຂໍເຫື່ອຂໍແຮງນຳອ້າຍນຳນ້ອງ ນຳລູກນຳຫຼານນີ້ແຫຼະ ເປັນຜູ້ຊົດຜູ້ຊ່ວຍເນາະ. ຈັ່ງຊັ້ນພວກເຮົາໄດ້ແຕ່ງຕັ້ງກັນເປັນລະຂະແໜງຮັບຜິດຊອບເນາະ. ມີປະທານ ມີກຳມະການເບິ່ງແຍງ ມີໜ່ວຍສະບຽງ ມີໜ່ວຍຮັບແຂກ. ເຮົາໄດ້ສະຫຼຸບກັນເປັນທີ່ຮຽບຮ້ອຍແລ້ວເນາະ ກະເຫັນດີເຫັນງາມເບິດ ເຈົ້າພາບເພິ່ນວ່າ ກັບພໍ່ໃຫຍ່ບ້ານວ່າເນາະ. ແຕ່ວ່າຕອນນີ້ເຮົາກໍກິນເຂົ້າບາດນີ້ ກິນເຂົ້າສາມັກຄີທຸກຄົນ. ເດີ ເດີ ກິນເຂົ້າເດີ. ພຸ້ນ ພາເຂົ້າກໍງາມຂະໜາດ. ໂອ້ ເອົາເລີຍ ເລີຍ ເລີຍ ພຸ້ນ ແຈ່ວບີ ແຈ່ວບີ ເອົາ. ຂົ້ວອັນປາກງົວ ຫຼືວ່າເຄື່ອງໃນຄວາຍເນາະ ແລ້ວກໍແຈ່ວບີອີກທຸກຄົນ. ຫົວເດ້ ຫົວຄວາຍ ສອງພາຜູ້ໃດ ຜູ້ໃດພາໜຶ່ງ ພາພໍ່ໃຫຍ່ບ້ານ. ແມ່ນແລ້ວ ຖືວ່າພວກນີ້ຕົງ ຢືນຕົງໄດ້ ຖືວ່າແມ່ສົມບູນ. ດາວຂ້ອຍກັບແມ່ກໍດີ ຍັງເວົ້າກັນວ່າສົມບູນໄດ້ພວກນີ້ ຖືວ່າເຂົາຢືນຕົງໄດ້. ຫຼັງຈາກທີ່ວ່າເຮົາໄດ້ສະຫຼຸບວຽກກັນເນາະ ຫຼືວ່າຈຸດດີຈຸດອ່ອນຂອງແຕ່ລະພະແນກເນາະ ເຮົາກໍສະຫຼຸບກັນເປັນທີ່ຮຽບຮ້ອຍແລ້ວ. ມີແຕ່ວ່ານາຍພານກໍຊິໄດ້ຂໍປິດຄລິບສ່ຳນີ້ເນາະທຸກຄົນ. ຕິດຕາມວິດີໂອໜ້າ. ຂອບມຸກຂອບໃຈ FC ທຸກຄົນທີ່ວ່າໄດ້ຄອຍຕິດຕາມນາຍພານຕັ້ງແຕ່ຕົ້ນຈົນຈົບເນາະ.